ພີ່ນ້ອງເນາະ ອັນນີ້ຂຸດເອົາບໍ່ນີ້ນະ? ໂດຍ. ເວົ້າເຖິງກໍຍັງໜຸ່ມຢູ່ເດ້ເຈົ້າກໍເນາະ. ໂອ້ຍ ເຖົ້າເອີຍ ກ່ອນເອີຍ. ຮະ? ເຖົ້າ. ບໍ່ໄດ້ເຖົ້າແລ້ວສ່ຳນີ້ ປີມີແຮງ ເວົ້າເຖິງນີ້ຍັງຢາກໄດ້ຜົວອີກຢູ່ບໍ່ເອີຍ? ບໍ່. ຮະ? ບໍ່. ບໍ່ເອົາແລ້ວ? ບໍ່. ໂອ້ ເປັນຈັ່ງໃດຄືວ່າບໍ່ຢາກໄດ້ເອີຍ? ພີ່ນ້ອງເນາະ ຄືເກົ່າຄືເດີມ ມາຕິດຕາມເຄສຂອງທາງນ້ອງປັອບເນາະ ແຕ່ວ່າທາງນ້ອງເພິ່ນບໍ່ຢູ່ມື້ນີ້ພີ່ນ້ອງເນາະ ເພາະວ່ານ້ອງເພິ່ນກະຮ່າງກາຍກະແຂງແຮງປົກກະຕິ ໄປເຮັດວຽກເຮັດງານແລ້ວມື້ນີ້ກະພີ່ນ້ອງເນາະ ຈະເປັນຊ່ວງຄ່ອຍຄ່ຳລົງແລງປະມານ 5 ໂມງເຖິງເກືອບ 6 ໂມງພຸ້ນແຫຼະພີ່ນ້ອງເນາະ ທາງນ້ອງເພິ່ນເລີກວຽກງານມາ ດຽວຈັ່ງມາຖາມພູດຄຸຍກັບນ້ອງເພິ່ນອີກນຳກັນເນາະ ແຕ່ວ່າຄລິບນີ້ນີ້ເຮົາມາຮູ້ຈັກນຳກັນກັບທາງແມ່ນ້ອງປັອບກ່ອນເນາະພີ່ນ້ອງເນາະ ຖືວ່າ ໂອ້ ລາວກັບຜູ້ພີ່ນ້ອງຈັກມາແຕ່ທາງໃດອັນນີ້ເນາະ ບໍ່ແມ່ນມາແຕ່ຫາໜໍ່ໄມ້ ຫາແນວຢູ່ແນວກິນບໍ່ຈັກນີ້ພີ່ນ້ອງເນາະ ເຮົາກະຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ເຮົາກະລໍລຸ້ນລໍຊົມຢູ່ພີ່ນ້ອງເນາະ ມື້ໃດເດ້ທາງນ້ອງເພິ່ນຈະໄດ້ຮັບຂ່າວດີ ຫຼືວ່າໄດ້ຮັບໂອກາດຈາກທາງຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ກະ ເອົາ ກະລຸ້ນນຳກັນ ທາງພໍ່ນ້ອງເປວກັບພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ ຕອນນີ້ເວລາ 3 ໂມງແລງເນາະ ຊ່ວງເຊົ້າໆນີ້ຟ້າຝົນຕົກກະໜ່ຳໜັກພີ່ນ້ອງ ໄຟຟ້າກະດັບ ແຖມມີພາຍຸນຳອີກເນາະພີ່ນ້ອງເນາະ ເອົາ ບາດນີ້ກະໄປເບິ່ງທາງແມ່ນ້ອງປັອບກ່ອນພີ່ນ້ອງເອີຍ ພຸ້ນລະ ລາວກະມາແຕ່ຫາໜໍ່ໄມ້ເນາະ ສະບາຍດີແມ່ເດີ ສະບາຍດີ ເປັນຈັ່ງໃດເນາະ ມາແຕ່ໃສນີ້ນະ? ໜໍ່ໄມ້. ອໍ ໜໍ່ໄມ້ລາວພີ່ນ້ອງເນາະ ສົມວ່າທາງອັນນ້ອງປັອບວ່າບໍ່ໄດ້ຢູ່ບໍ່ໄດ້ເຊົາເນາະ ໄປຕະຫຼອດເນາະ ໄປແຕ່ຈັກໂມງອັນນີ້ເອື້ອຍ? ຫຶ? 11 ໂມງ. ໄປແຕ່ 11 ໂມງ ໜໍ່ໄມ້ກໍມີງາມໆເນາະ ເອົາເບິ່ງເດີ ເຮົາ ຂໍໂທດເດີ ເຮົາຂໍອະນຸຍາດນີ້ໄມ້ແດ່ ໄປກັບໃຜນະ ໄປຫາໜໍ່ໄມ້? ບໍ່ ຈະໄປກັບໃຜ? ໄປຈັກຄົນເອື້ອຍ? ສອງຄົນ. ກັບລູກບໍ່? ບໍ່ແມ່ນ. ໄປກັບໃຜ? ກັບເຂົາ. ຮະ? ກັບເຂົາ. ຄົນບ້ານໃກ້ເຮືອນຄຽງນີ້ບໍ່? ໂດຍ. ປາໂທ້ເນາະ ໂອ້ ພີ່ນ້ອງເອີຍ ໄປຊຸມື້ນະອັນນີ້ເນາະ. ຕະຫຼອດ. ໄປຕະຫຼອດເລີຍ ບໍ່ເມື່ອຍບໍ່? ເມື່ອຍລູກເອີຍ ເມື່ອຍຈະໄດ້ກໍຫາກິນ. ເມື່ອຍແຕ່ວ່າຢາກຫາກິນເນາະ. ໂດຍ. ອັນນີ້ນັ້ນ ອັນຫາມາກິນເອງຊັ້ນບໍ່? ໂດຍ. ຖ້າລູກເມືອເຈີລູກກິນ. ແນວໃດກໍ? ເມືອແຕ່ເຮັດວຽກກໍຈະກິນໜໍ່ໄມ້. ທາງນ້ອງປັອບຊັ້ນບໍ່? ໂດຍ. ເພາະວ່າລາວໄປເຮັດວຽກມື້ນີ້ກະເນາະ. ໂດຍ. ເປັນຈັ່ງໃດຮ່າງກາຍ ນອນມື້ຄືນນີ້ລາວບໍ່ໄດ້ອັນນັ້ນບໍ່? ເຊົາແລ້ວບໍ່? ເຊົາແລ້ວລູກ. ໄຄຢູ່ຊະເນາະ ຍິນດີນຳ. ລາວບໍ່ໄດ້ໄອບໍ່? ໄອໜ້ອຍໜຶ່ງ. ໄອ ແຕ່ໄອບໍ່ຫຼາຍເນາະ. ໂດຍ. ເອົາ ພໍດີແລ້ວ ເອົາຂຶ້ນໄປປອກເລີຍຊະເນາະ. ປອກແກງບໍ່ນີ້ນະ? ແກງ. ຂຶ້ນໄປປອກຢູ່ເທິງນີ້ບໍ່? ໂດຍ. ໄປ ເຮົາຊິເບິ່ງນຳເດີ ໄປ ໂທ້ເນາະ ທັງແກງທັງຕົ້ມເນາະ. ໂດຍ. ເອົາ ມາເບິ່ງ ປຸກຂຶ້ນເຮືອນຄົວລາວກ່ອນພີ່ນ້ອງເອີຍ ອັນນີ້ກໍມຸ້ງອັນນີ້ເນາະ ມຸ້ງຂາດ. ເອົາ ມາເບິ່ງລາວປອກໜໍ່ໄມ້ກ່ອນ ແມ່ລູກເນາະ ຊ່ອຍກັນນີ້ດີນີ້ ຄອບຄົວນີ້ ໂອ້ ແນ່ນອນພີ່ນ້ອງ ຂະຫຍັນ ຂະຫຍັນ ຢູ່ ໄປຢູ່ ໂອ້ ຈຸໄຟເນາະ. ໂດຍ. ມີຢູ່ບໍ່ກັບໄຟ? ມີ. ອໍ ໂອ້ ຄືວ່າໄປກ້ານຂຽດນັ້ນຊັ້ນບໍ່ເຈົ້ານະ? ໂດຍ. ໄດ້ຢູ່ບໍ່ກ້ານຂຽດ? ໄດ້ໜ້ອຍໜຶ່ງ. ໄດ້ບໍ່ຫຼາຍເນາະ. ໂດຍ. ຈຸໄຟແລ້ວກໍໜຶ້ງນ້ຳນຳ ໄອ້ຫຍັງ ບໍ່ແມ່ນໜຶ້ງນ້ຳ ໜຶ້ງເຂົ້າເນາະ. ໂດຍ. ອັນນັ້ນໄດ້ໃສ ໃສນ້ອງສີເດ້? ໄປຫຼິ້ນ. ເອົາ ລາວບໍ່ໄດ້ໄປໂຮງຮຽນບໍ່? ຈັກລະ. ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ຍັງບໍ່ທັນໄດ້ເລີກລະຫວາ ບໍ່ຫາກະ 3 ໂມງ 3 ໂມງໜ້ອຍໆໜຶ່ງ. ເນາະ ໄຟກໍຕິດງ່າຍແທ້ນີ້ເນາະ. ເອົາ ໂອ້ຍເນາະ ເຈົ້າກິນແລ້ວບໍ່ເຂົ້າ ມາແຕ່ມາເຮັດນີ້ນີ້? ບໍ່. ຍັງບໍ່ທັນໄດ້ກິນບໍ່? ບໍ່. ເອົາ ປອກໜໍ່ໄມ້ເນາະ ໃຊ້ມີດຢູ່ໃສບາດນີ້ ເກັບເບ້ຍໄປເລີຍ ລາວກໍເນາະ ຊົງເສື້ອ ປາດໂທ້ ໂອ້ ດີນີ້ ເອົາເອີຍ ເອົາ ມີແຕ່ວ່ານີ້ແຫຼະ ຂະໜົມມາ ເອົາ ເຈົ້າແກະກິນກ່ອນກໍໄດ້ ພໍມີເຫື່ອມີແຮງເດີ. ຂອບໃຈ. ໂດຍ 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 ເຈົ້າ ໂດຍ ໂດຍ ແຫຼະ ລອງແກະກິນເບິ່ງກ່ອນກໍໄດ້ ຢ້ານວ່າຫິວເຂົ້າ. ນ້ອງສີນີ້ຢ້ານທັນໄດ້ມາແຕ່ໂຮງຮຽນ. ຈັກ ແມ່ລະບໍ່ຮູ້. ເນາະ ຕ່າງຄົນຕ່າງໄປນະນີ້ເນາະ. ຕ່າງຄົນຕ່າງມີໜ້າທີ່ຫັ້ນຊິເວົ້າກະ. ໂອ້ ໜໍ່ໄມ້ບົງເນາະ ແກງຄັກເດ້ນີ້ ແກງໜໍ່ໄມ້ບົງນີ້. ແຕ່ວ່າເຫັນນ້ອງປັອບແກງມື້ນັ້ນບັດ ເນາະ ຄືວ່າແລ້ວແມ່ຕູ້ລາວບັດເຮັດອັນນັ້ນເນາະ ລາວເຮັດນ້ອຍໂພດ ລາວເຮັດຕອນນ້ອຍໂພດ ມັນຄ້າຍໆຄືໝົກເອົາຊ້ຳ. ແມ່ຕູ້ ຂອງຜູ້ເຖົ້າເນາະ ກິນແບບບໍ່ຕ້ອງຄ້ຽວ. ນີ້ ໂອ້ ໄຟເຈົ້າມັນຄືນັ້ນແທ້ ມັນຊິຕິດຢູ່ບໍ່? ເຊັກເບິ່ງອີກຢູ່ຫະ. ເອົາ ຄ່ຳພຸ້ນແຫຼະນ້ອງປັອບເນາະ. 5 ໂມງ. 4-5 ໂມງພຸ້ນແຫຼະເນາະ. ໂດຍ. ຕອນແລງໆພຸ້ນແຫຼະລາວມາ. ສຽງເດັກນ້ອຍຢູ່ໃສສາຫ້ອງ? ຫຼານເຈົ້າບໍ່? ໂດຍ. ເບິ່ງຫາ ພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະ. ອາຍຸເຈົ້າເທົ່າໃດກໍ ເຈົ້າວ່ານະ 44 ບໍ່? 45. 45 ປີ. ໂດຍ. ເຈົ້າມີພີ່ນ້ອງນຳກັນຈັກຄົນເອີຍ? ພີ່ນ້ອງສອງຄົນຕິ ນ້ອງຂ້ອຍ ສອງຄົນກັບຜູ້ຊາຍຢູ່ນີ້ບໍ່? ໂດຍ. ເຮົາເຄີຍຖາມລາວຢູ່ມື້ນັ້ນນະ ລາວຊື່ອັນອ້າຍຫຳຊັ້ນບໍ່? ໂດຍ. ເປັນຄົນບ້ານນີ້ເຈົ້າກໍເນາະ? ຄົນບ້ານສີກີພີນໄດ້ບໍ່? ບໍ່ແມ່ນ. ເອົ້າ ມາແຕ່ໃສຊັ້ນ? ແຕ່ກີ້ຫາຢູ່ບ້ານສະເຫວດ. ບ້ານສະເຫວດ ໄປທາງໃດບ້ານສະເຫວດເອີຍ? ແກ້ງຊານໂພນໄຮ. ແກ້ງຊານໂພນໄຮ. ໂດຍ. ໂອ້ ຢູ່ເມືອງເຊໂປນເຮົານີ້ບໍ່? ໂດຍ. ບັດນີ້ຍ້າຍມາຢູ່ພີ້ເນາະ? ໂດຍ. ຍ້າຍມາຢູ່ນຳຜົວຢູ່ພີ້ບໍ່? ນ້ອງກໍເລີຍຕາມມາຢູ່ນຳ? ນ້ອງຢູ່ນຳ. ນ້ອງກໍມາເອົາເມຍຢູ່ພີ້ຄືກັນເນາະ? ໂອ້ ສະແດ ດງວ່າເຈົ້ານີ້ບໍ່ແມ່ນຄົນບ້ານສະກີພີນເນາະ ເປັນຄົນບ້ານທາງອື່ນ ແຕ່ມາເອົາຢູ່ພີ້ເນາະ. ໂດຍ. ເອົາ ຕົວນີ້ງາມເນາະ ໜໍ່ໄມ້ ໂອ້ ນີ້ກໍຝົນຕົກແລ້ວ ມັນອອກຫຼາຍຢູ່ດອກເນາະ ຈັ່ງຊິກິນ. ໂດຍ. ຫາຍອດໃຫຍ່ໆເດີ ເດີ ເອົາມາຂາຍເດີ. ເຮົາຊິຊື້ຊ່ອຍເດີ. ໂດຍ. ເອົາຍອດງາມໆ ຂາວໆເດີ. ເຮົາມັກຂາວເດ້ ເຮົາຄັນດຳໆນີ້ກໍບໍ່ປານໃດເດ້ເນາະ ມັນບໍ່ແຊບ ມັນຢາກຂົມ. ມີຢູ່ຫຼືວ່າ? ຈັກ. ຍອດຂາວນີ້ຕ້ອງຫາຂຸດເອົາໄດ໋ເນາະ. ໂດຍ. ນ້ອງປັອບນີ້ເປັນຈັ່ງໃດລູກເຈົ້າ ຊ່ອຍວຽກຊ່ອຍງານແບບອັນນີ້ບໍ່? ໂດຍ. ເຮັດຕະຫຼອດບໍ່? ຕະຫຼອດ. ລາວກໍເປັນເອື້ອຍໃຫຍ່ແດ່ເນາະ. ໂດຍ. ເປັນເອື້ອຍໃຫຍ່ ເປັນຜູ້ ຄັນຊິເວົ້າກໍເສົາຫຼັກຫັ້ນແຫຼະເນາະ. ເນາະ ອັນນີ້ຂຸດເອົາບໍ່ນີ້ນະ? ໂດຍ. ປໍ ໄດ້ແບບນີ້ຈັກ 10 ຍອດນີ້ ຕົ້ມນີ້ເນາະ ແຊບເດ້ນີ້. ນີ້ຄັນບໍ່ຂຸດນີ້ບໍ່ເຫັນອັນນີ້ເນາະ. ໂດຍ. ເພາະມັນຢູ່ໃນພື້ນດິນຢູ່ ມັນຂາວນະ. ນີ້ພີ່ນ້ອງເນາະ ຄັບ ອັນນີ້ກໍມາ ອັນນີ້ກ່ອນ ເຫັນແມ່ລາວມາແຕ່ຫາແນວຢູ່ແນວກິນ ກໍມາທຳຄວາມຮູ້ຈັກກັບລາວກ່ອນ. ແລ້ວກໍຊ່ວງເຢັນໆພຸ້ນແຫຼະ ທາງນ້ອງປັອບມາແຕ່ວຽກງານ ແລ້ວຈັ່ງຊິເຂົ້າມາຫາທາງນ້ອງເພິ່ນອີກເທື່ອໜຶ່ງ. ຮອດແນ່ ໂທແມ່ຕາ. ໃຫ້ລູກເຈົ້າບໍ່? ໂດຍ. ນີ້ ນີ້ແບ່ງຂະໜົມນີ້ໃຫ້ລູກເຈົ້າ. ໃນແກ້ວເອີຍ. ມາເອົາຂະໜົມລູກ ຄ່ອຍຍ່າງເດີ. ພອນ. ເອົາໃຫ້ລາວຢູ່ຫັ້ນລະ ຂ້ອຍຕັ້ງຂາກ້ອງຢູ່ ມັນຊິລົ້ມ. ນີ້ ເອົາຂະໜົມໃຫ້ລູກລາວເດີ. ລູກຊາຍຫຼ້າບໍ່? ໂດຍ. ຈັກປີເກາະ? 7 ປີ. 7 ປີ. ໂອ້ ມີລູກນຳກັນຫ້າຄົນບໍ່ເຈົ້ານະ? ໂດຍ. ຫ້າຄົນ. ລູກຜູ້ດຽວບໍ່? ຜູ້ດຽວ. ລູກອັນນ່າຜູ້ດຽວ ຜົວທີ່ເສຍຊີວິດນີ້ບໍ່? ໂດຍ. ບໍ່ໄດ້ມີຜົວທີສອງທີສາມເນາະ. ຕອນນີ້ຍັງເປັນແມ່ໝ້າຍຢູ່ເຈົ້າເນາະ? ໂດຍ. ກໍເວົ້າເຖິງກໍຍັງໜຸ່ມຢູ່ເດ້ເຈົ້າກໍເນາະ. ໂອ້ຍ ເຖົ້າກ່ອນເອີຍ. ຮະ? ເຖົ້າ. ບໍ່ໄດ້ເຖົ້າແລ້ວສ່ຳນີ້. ເອົ້າ 40 ປາຍ ໂອ້ຍ ເຖົ້າ ບໍ່ແມ່ນແລ້ວ. ຄັນຢູ່ດີມີແຮງ ເວົ້າເຖິງນີ້ ຍັງຢາກໄດ້ຜົວອີກຢູ່ບໍ່ເອື້ອຍ? ບໍ່. ຮະ? ບໍ່. ບໍ່ເອົາແລ້ວ? ບໍ່. ໂອ້ ເປັນຈັ່ງໃດຄືວ່າບໍ່ຢາກໄດ້ເອື້ອຍ? ບໍ່ ເປັນຈັ່ງໃດຄືວ່າບໍ່ຢາກໄດ້ຜົວອີກ? ບໍ່ຢາກ ລ້ຽງລູກ. ຫຶ? ລ້ຽງລູກກໍພໍເນາະ. ໂອ້ຍເນາະ ເຈົ້າຄິດນັ້ນຖືກແລ້ວເນາະ. ຄັນເອົາຜົວມານີ້ຊິຫຍຸ້ງຍາກອີກ. ທຸກອີ່ຫຼີ. ແລ້ວກໍແຖມເຜີໆນີ້ລູກເຈົ້ານີ້ກໍ ເຂົາກໍຊິຢູ່ນຳຍາກອີກເນາະ. ໂດຍ. ເພາະເຮົາກໍເຄີຍເຮັດມາແລ້ວ. ໂອ້ ຊິບໍ່ເອົາອີກແລ້ວເນາະ. ແລ້ວ. ເພາະວ່າສ່ຳນີ້ແຫຼະເນາະເອີຍເນາະ ຢູ່ແບບບໍ່ໄດ້ຢູ່ນຳລູກນຳເຕົ້ານີ້ແຫຼະເນາະ. ສະບາຍແລ້ວ. ລູກເອົາເມຍເອົາຜົວ ຊິເອົາຫຼານ. ເພິ່ນວ່າອັນນັ້ນກໍໃຫ້ແຕ່ລູກຊະເອົາເນາະ. ໂດຍ. ໃຫ້ລູກເອົາແລ້ວເຮົາລ້ຽງຫຼານເນາະ. ໂດຍ. ເຮົາລ້ຽງລູກມັນເນາະ ໄປເພິ່ນຮ້ອງກະ. ອ່ານໄຟເຈົ້ານັ້ນບໍ່ຕິດແລ້ວ ຈຸໄມ້ແລ້ວເຈົ້າ. ຮຽບຮ້ອຍແລ້ວ ວ່າແຕ່ນັ່ງລົມກັນຢູ່ ໄຟຝຸ່ນມອດແລ້ວພີ່ນ້ອງເອີຍ ລືມເບິ່ງ ຈຸໄມ້. ຈຸໂລດໃດ໋. ຕອກໜໍ່ໄມ້ຊ່ອຍລາວພີ່ນ້ອງເອີຍ ໄດ້ແກງ. ຫາກະມາແຕ່ຕາດສະແລນ ທາງພໍ່ນ້ອງເປວກໍເຂົ້າໄປຫາທາງນ້ອງພອນ ນ້ອງວອນ. ປຫັ້ນນະ ກໍກັບອອກມາເລີຍພີ່ນ້ອງ ບໍ່ໄດ້ໄປຕໍ່ອີກ ເພາະວ່າຢ້ານມັນຄ່ຳເດ້. ຄ່ຳໜຶ່ງມານີ້ ເຮົາກໍເຄື່ອງຂອງເຮົາບໍ່ໄດ້ມີພີ່ນ້ອງ ມີແຕ່ເຂົ້າຕົ້ມຂະໜົມເລັກໆນ້ອຍໆນະ ກໍເລີຍບໍ່ໄດ້ເຂົ້າໄປອີກ. ກັບອອກມາກໍພໍດີເຂົ້າມາພີ້ແຫຼະ ທາງແມ່ນ້ອງປັອບ. ເອົາ ໜໍ່ໄມ້ລາວກໍ ໃຊ່ເອີຍ ຕິດຢູ່ບໍ່? ຕິດຢູ່ບໍ່ໄຟນະ? ຕິດ ຕິດແລ້ວເນາະ. ໂດຍ. ອັນນີ້ຊິເຮັດ ຊິແກງເລີຍບໍ່ນີ້ ຫຼືວ່າລໍໃຫ້ອັນທາງນ້ອງປັອບມາຈັ່ງເຮັດເລີຍ? ລໍນ້ອງປັອບມາເອີຍ. ໃຫ້ນ້ອງປັອບເປັນຄົນເຮັດບໍ່? ໂດຍ. ປອກໄວ້ເນາະ ປອກແລ້ວກໍຕົ້ມໄວ້ກໍໄດ້ເນາະ. ໂດຍ. ດີແລ້ວ ລາວເລີກມາ 5 ໂມງ ລາວແກງ ດຽວເຮົາຊິມາເບິ່ງລາວອີກເທື່ອໜຶ່ງເນາະ. ປອກເບິດເລີຍ ໂລດແຫຼະ ຍັງອີກບໍ່ຫຼາຍປານໃດເນາະ. ເຫຼືອໜ້ອຍດຽວໜຶ່ງ ມີແຕ່ໜໍ່ໄມ້ບົງແຊບຢູ່ດອກ ໜໍ່ໄມ້ນີ້. ໜໍ່ໄມ້ນີ້ມັນຄະລຳ ພີ່ນ້ອງ ຄົນພວກຄະລຳມັນຫຍັງກໍກິນໄດ້ສະບາຍ. ປອກເບິດເລີຍບໍ່ນີ້ນະ? ປອກໝົດເລີຍ. ເອົາເບິດເລີຍໂລດເນາະ. ໂດຍ. ໂອ້ ນານເດ້ນີ້ ບໍ່ໄດ້ປອກໜໍ່ໄມ້ນີ້ ຈົນລືມເລີຍ. ປັບກໍເອົາ ໝ່ອງໃດມັນແກ່ມັນອ່ອນ ເຫຼືອອີກໜ້ອຍໜຶ່ງ. ເອົາເອີຍ ເອົາ ຕົວນີ້ເອົາ. ຂາຍຢູ່ບໍ່ລົດຈັກນະ? ບໍ່. ລົດຈັກຜົວເຈົ້ານະ? ບໍ່. ເປັນໄດ້ນະ? ເປັນໄດ້ຄືບໍ່ຂາຍ? ຫຶ? ຄືວ່າມີຄົນຫວຽດມາຖາມຢູ່ວ່າເຈົ້າບໍ່ຂາຍຊັ້ນບໍ່? ບໍ່. ເປັນໄດ້ຄືບໍ່ຢາກຂາຍເລີຍ? ຫຶ? ເອົາໄປ. ຄືບໍ່ຂາຍ ເອົາເງິນຊື້ເຂົ້າຊື້ຫຍັງກິນ? ບໍ່ຂາຍ ເບິ່ງຊື່ໆ. ຊື່ ໆ ເບິ່ງຊື່ໆ ເບິ່ງຊື່ໆ. ໂດຍ. ບໍ່ຂາຍ ເອົາເຂົ້າຊື້ ເອົາເງິນມາຊື້ແນວຢູ່ແນວກິນບໍ່? ບໍ່. ຫຼືວ່າມັນຍັງສ້ອມໄດ້ຢູ່ບໍ່ ລົດຄັນນັ້ນນະ? ລົດຈັກນະ? ຈັກລະ. ເປັນລົດຈັກຜົວເຈົ້າບໍ່ຄັນນັ້ນນະ? ໂດຍ. ໂອ້ ເຈົ້າ ອັນວ່າເຈົ້າບໍ່ຢາກຂາຍຊັ້ນບໍ່? ຈະເອົາໄວ້ຊັ້ນບໍ່? ໂດຍ. ເອົາໄວ້ເປັນທີ່ລະລຶກບໍ່? ໂດຍ. ໂອ້ ແລ້ວຊັ້ນເນາະ. ແມ່ນຄືທາງນ້ອງປັອບເວົ້າຢູ່ ມີຫວຽດມີຫຍັງມາຢາກຊື້ຢູ່ ແຕ່ເຈົ້າກໍບໍ່ຂາຍເນາະ? ບໍ່. ຫວຽດໃຫ້ລາຄາເທົ່າໃດກໍເວົ້າໂທດນຳເດີ. 8 ແສນ. ອັນລົດຈັກຫັ້ນໃດ? ໂດຍ. 8 ແສນກີບ. ໂດຍ. ອໍ ພີ່ນ້ອງ ວ່າແລ້ວລົດມັນເກົ່າແລ້ວເນາະ ຮ້າງເລີຍ. 8 ແສນກີບ. ອັນຊິຂາຍນີ້ກໍໄດ້ຢູ່ ຫາກຢາກເອົາໄວ້ເນາະ. ໂດຍ. ເປັນລົດຈັກມຸນມັງພີ່ນ້ອງ ຖ້າຊິເອົາໄປສ້ອມນີ້ກໍ ໂອ້ ຊົງຊິເບິດຫຼາຍເນາະ. ໂດຍ. ບໍ່ໄດ້ແລ້ວພີ່ນ້ອງ ມັນເກົ່າແຮງເລີຍ. ເອົາເວີຍ ເອົາ. ໂອ້ໂຫ ຫົວເກັ່ງເລີຍ ປອກໄມ້ນີ້ກັນ. ໂອ້ ແລ້ວກໍຕົ້ມໄວ້ ມັນພໍມາກໍແກງເນາະ. ໂດຍ. ແກ ກິນແກງໜໍ່ໄມ້ກໍແຊບຢູ່ພີ່ນ້ອງ ແຕ່ວ່າກິນຫຼາຍກໍບໍ່ດີເດ້. ໜຶ່ງມານີ້ກໍກະເພາະ ແລ້ວກໍຫຍັງເພິ່ນຮ້ອງ ເລືອດຈາງເນາະ ເລືອດຢາກຈາງ ເລືອດນະ ຫຼາຍກໍບໍ່ດີເນາະ. ເອົາ ເບິດແລ້ວພີ່ນ້ອງເອີຍ ທ້າຍລະ. ດຽວຕອນແລງເຮົາຊິເອົານັ້ນມາຝາກເດີ. ໂດຍ. ແຕ່ຊິເດັດຜັກບຸ້ງມາຝາກເດີ. ໂດຍ. ກິນເປັນຢູ່ບໍ່ຜັກບຸ້ງ? ບໍ່ເຄີຍ. ຮະ? ຜັກບຸ້ງໃດ? ບໍ່ເຄີຍ. ບໍ່ເຄີຍກິນ? ບໍ່. ເວົ້າ ຜັກບຸ້ງອັນເຂົາເຈົ້າປູກຫັ້ນ ບໍ່ເຄີຍກິນບໍ່ເຈົ້າ? ເຄີຍຢູ່ນະນີ້ ແຕ່ເຈົ້າລືມນະນີ້. ຈັກແຫຼະ ລືມ. ໂອ້ຍ ເວົ້າ ດຽວມື້ແລງຊິເອົາມາຝາກເດີ. ໂດຍ. ກຸ້ງຢູ່ເຮືອນມັນຫຼາຍພີ່ນ້ອງເອີຍ. ເອົາເວີຍ ເອົາ ເບິດລະ. ອັນນີ້ມັນບໍ່ໄຫວດອກນີ້ ຖິ້ມໂລດອັນນີ້ ຖິ້ມເບິດ ມັນນ້ອຍໂພດ. ມັນປອກກະແປກໂພດ. ເອົາ ພໍດີເດ້ນີ້ ແກງອັນນ່າ ໜໍ່ໄມ້ກິນກັບຜັກບຸ້ງເນາະ. ໂດຍ. ເຮົາບໍ່ຈັກຜັກບຸ້ງພີ່ນ້ອງເອີຍ ເຄີຍລາວວ່າ. ແມ່ນ ລາວບໍ່ຮູ້ຊ້ຳລູກເອີຍ. ຕາຍແລ້ວ. ໂອ້ຍ ຊິບໍ່ເບື່ອ ຊິບໍ່ກ້າກິນຈັງບໍ່ນຳເນາະ. ເອົາ ຕາມນັ້ນແຫຼະຊະພີ່ນ້ອງເອີຍເນາະ. ນີ້ແຫຼະ ປອກໜໍ່ໄມ້ຊ່ອຍລາວ ຕົ້ມໄວ້ລໍຖ້າທາງລູກສາວມາເນາະ. ໂດຍ. ນ້ອງປັອບ ນີ້ໃສ່ໝາກອຶນີ້ເນາະ ໝາກອຶ. ປາແດກໄດ້ມີຢູ່ບໍ່? ບໍ່. ແລ້ວຊາດສະບາດນີ້ ແກງບໍ່ມີປາແດກຊ້ຳ ເອົາຫຍັງໃສ່ບາດນີ້ ມັນຊິແຊບຢູ່ບໍ່ນີ້? ຈັກ ຮຽບຮ້ອຍແລ້ວນີ້. ປາແດກບໍ່ມີ. ເນາະ ເກືອມີຢູ່ເນາະ. ມີ. ຂາດປາແດກນີ້ແລ້ວໂລດໄດ໋ ແກງໜໍ່ໄມ້ນີ້. ເອົາ ສາ ໂອເຄເດີ ສາແມ່ເດີ. ໂດຍ. ດຽວຕອນແລງເຮົາຊິມາຫາໃໝ່ເດີ. ໂດຍ. ເອົາ ດຽວເມືອເຮືອນເມືອຊານກ່ອນພີ່ນ້ອງ ດຽວຊິເດັດຜັກບຸ້ງມາຝາກມາຕ້ອນເດີ. ໂດຍ. ເອົາ ສະບາຍດີແມ່ເດີ. ໂອ້ຍ ໂດຍ ໂດຍ ເນາະ ມັນຍັງໂທດເດີ ຊິບແຕກບໍ່? ກາງເກງເຈົ້າຊິບແຕກບໍ່? ບໍ່ມີນີ້ ມື້ນີ້ນີ້ ແຕກຕິ ຕິ ຊິບແຕກເນາະ. ໂດຍ. ໂອ້ຍ ລືມຮູດຊິບ ບໍ່ແມ່ນຈັກຫວາ? ບໍ່ ບໍ່ ມັນແຕກບໍ່? ແຕກຕິ. ໂອ້ຍ ເອົາ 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 ຢ່າຫົວມ່ວນເດີ. ສູງແລ້ວກັນເນາະ. ອ່ະ ພໍໄດ້ຫຍອກໄດ້ຫົວເນາະພີ່ນ້ອງເນາະ ມາຮູ້ຈັກນຳກັນກັບທາງແມ່ນ້ອງປັອບ ພີ່ນ້ອງເອີຍເນາະ. ມື້ວານນີ້ກໍພູດຄຸຍກັບລາວແປັບດຽວພີ່ນ້ອງ ມື້ນີ້ກໍຖືວ່າ ເອົາ ໂອເຄຢູ່ມື້ນີ້ພີ່ນ້ອງເນາະ ຮູ້ຈັກນຳກັນ. ນັ່ງເຮັດຢູ່ເຮັດກິນຢູ່ພີ່ນ້ອງ ຫາຢູ່ຫາກິນຊ່ອຍກັນເນາະ ແມ່ຫາຢູ່ຫາກິນ ລູກກໍໄປເຮັດວຽກເຮັດງານ ຖືວ່າປະຄັບປະຄອງກັນດີພີ່ນ້ອງເນາະ ຂະຫຍັນ ໂອເຄ. ຕິດຕາມຮັບຊົມ ແລ້ວກໍເປັນກຳລັງໃຈທາງຄອບຄົວທາງນ້ອງປັອບເດີພີ່ນ້ອງເດີເນາະ. ດຽວທາງພໍ່ນ້ອງເປວກໍດຽວຈັ່ງຊິເຂົ້າມາໃໝ່ອີກເທື່ອໜຶ່ງເນາະ. ດຽວລາພີ່ລານ້ອງໄປກ່ອນ ພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.